ມື້ນີ້ມາຮັບຟັງນິທານເລື່ອງພະຍານາກສີທອງກັບເດັກນ້ອຍ. ມີຢູ່ວັນໜຶ່ງ ຢູ່ໃນປ່າທີ່ຫ່າງໄກ ມີເດັກນ້ອຍຜູ້ຍິງຄົນໜຶ່ງຊື່ວ່ານ້ອງແກ້ວ. ນ້ອງແກ້ວເປັນເດັກທີ່ມີຄວາມກະຕືລືລົ້ນ ແລະ ມັກຈະອອກໄປຜະຈົນໄພຢູ່ໃນປ່າ. ມື້ໜຶ່ງ ນ້ອງແກ້ວໄດ້ພົບກັບພະຍານາກຕົວໜຶ່ງທີ່ມີຊື່ວ່າພະຍານາກທອງ. ພະຍານາກສີທອງເປັນພະຍານາກທີ່ມີອິດທິລິດ ແລະ ມີຄວາມສາມາດທີ່ຈະຊ່ວຍເຫຼືອຜູ້ອື່ນ. ພະຍານາກສີທອງໄດ້ເຫັນວ່ານ້ອງແກ້ວມີຄວາມກະຕືລືລົ້ນ ແລະ ມີຄວາມກ້າຫານ ເລີຍຕັດສິນໃຈທີ່ຈະຊ່ວຍນ້ອງແກ້ວໃນການຜະຈົນໄພຄັ້ງນີ້. ພະຍານາກສີທອງໄດ້ພານ້ອງແກ້ວໄປພົບກັບສິ່ງມະຫັດສະຈັນຕັ້ງໃນປ່າ, ບໍ່ວ່າຈະເປັນສັດປ່າທີ່ຫາຍາກ ຫຼື ພືດທີ່ມີຄຸນສົມບັດພິເສດ. ນ້ອງແກ້ວໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງຈາກພະຍານາກສີທອງ ແລະ ການຜະຈົນໄພນີ້ໄດ້ເຮັດໃຫ້ນ້ອງແກ້ວມີຄວາມກ້າຫານ ແລະ ມີຄວາມຮູ້ຫຼາຍຂຶ້ນ. ສຸດທ້າຍ, ນ້ອງແກ້ວໄດ້ກັບມາບ້ານຂອງຕົນເອງ ແລະ ໄດ້ເລົ່າເລື່ອງການຜະຈົນໄພຂອງເຂົາໃຫ້ຄົນອື່ນຟັງ. ທຸກຄົນໄດ້ຮັບຄວາມຮູ້ ແລະ ຄວາມສຸກຈາກເລື່ອງລາວຂອງນ້ອງແກ້ວ ແລະ ພະຍານາກສີທອງ.